ມື້ນີ້ມິມີໄດ້ນັດກັບໝູ່ໝີຄົນໜຶ່ງເນາະ ເຊິ່ງວ່າສ່ວນຊິຈອງຄິວເພິ່ນໄດ້ ໄດ້ມາເຈາະຈິ້ມຖາມຂ່າວຄາວກັນໜ້ອຍໜຶ່ງ ເພາະວ່າບໍ່ເຫັນກັນດົນແລ້ວ. ໄປ ເຂົ້າໄປເບິ່ງກັນເລີຍວ່າຜູ້ນັ້ນຈະແມ່ນໃຜ. ແລະຕອນນີ້ມີກໍໄດ້ຢູ່ກັບໝູ່ໝີເນາະ ເຊິ່ງຜູ້ນີ້ນີ້ກໍໄດ້ຜ່ານການປະກວດເປັບຊີຊິງກິ້ງຄອນເທັສມານຳກັນ ນັ້ນກໍຄືນ້ຳຝົນ. ສະບາຍດີ ສະບາຍດີ ສະບາຍດີ. ເປັນຈັ່ງໃດມິມີ? ໂອ້ ກະດຽວນີ້ກະເລີ່ມ ໂອ້ຍ ສຳພາດກັບແລ້ວບັດນີ້. ເວົ້າເລື່ອງເປັບຊີຊິງກິ້ງຄອນເທັສມາລະເນາະ. ໂດຍ ດຽວນີ້ກະຊິມີ 2016 ຂຶ້ນມາລະ ເປັບຊີ 2016. ເອີ ໃກ້ລະເດ. ແມ່ນ ແມ່ນ. ແລ້ວຢາກຖາມຝົນວ່າເຮົາຊິໄດ້ຫຍັງ ແບບປະສົບການຫຍັງຈາກການເຂົ້າຮ່ວມໂຄງການ ແນ່ນອນ ໂຄງການນີ້ກໍເປັນໂຄງການດີໆເນາະ ທີ່ວ່າເຮົາໄດ້ຮຽນຮູ້ສິ່ງໃໝ່ໆ ແມ່ນ ທີ່ວ່າຫາໃສບໍ່ໄດ້. ແມ່ນ ນັ້ນກໍຄືຄວາມກ້າສະແດງອອກ ຄວາມສາມາດຕ່າງໆ ທີ່ວ່າຢູ່ເທິງເວທີ. ແມ່ນ ຈາກການຜ່ານການອອດິຊັນໄປເນາະ ເຮົາກະຈະໄດ້ມີບົດຮຽນ ກໍຄືການຢູ່ເທິງເວທີບໍ ແລ້ວກະການວິທີຮ້ອງເພງ ແລ້ວກະ ແມ່ນ ກິລິຍາມາລະຍາດການຢູ່ຮ່ວມກັນໃນສັງຄົມ. ແມ່ນ ທີ່ສຳຄັນເຮົາໄດ້ມິດຕະພາບ ແມ່ນບໍ່? ຖືກຕ້ອງ. ເຮັດໃຫ້ພວກເຮົາໄດ້ມາເຈີກັນເນາະ. ຝົນຄິດວ່າຈັ່ງໃດ ຫຼັງຈາກແບບປະກວດເປັບຊີແລ້ວ ຊີວິດມີການປ່ຽນໄປແນວໃດ? ແນ່ນອນວ່າໝົດທຸກຄົນມີການປ່ຽນແປງແນ່ນອນ ຫຼັງຈາກທີ່ວ່າເຮົາໄດ້ຮຽນມາເນາະ ເຮົາເອົາບົດຮຽນນັ້ນໄປນຳໃຊ້ໃນຊີວິດປະຈຳວັນ. ບາງຄົນເນາະທີ່ເຂົາເຈົ້າເອົາໄປໃຊ້ ເຂົາເຈົ້າກໍເອົາໄປປະກອບອາຊີບ. ໂອ້ ນັ້ນກໍຄືການເປັນນັກຮ້ອງມືອາຊີບ ກໍຄືຕົວນ້ຳຝົນເອງເນາະ ທີ່ວ່າໄດ້ເປັນນັກຮ້ອງຢ່າງເຕັມໂຕ. ແລ້ວກະບາງຄົນນີ້ກໍມີແມວມອງມາຈັບຈ້ອງໄດ໋ ແບບວ່າເຂົາເຈົ້າເອົາໄປເປັນໂມເດວບໍ ເອົາໄປເປັນພຣີເຊັນເຕີ ອີ່ຫຍັງຫຼາຍໆຢ່າງ. ໂຄງການນີ້ໃຫ້ຫຼາຍຢ່າງເນາະ. ແມ່ນ ຄັນຊິວ່າ ແມ່ນ. ຝົນຮູ້ບໍ່ວ່າຝົນມີສາຍາໄດ້ຕັ້ງແຕ່ເຂົ້າວົງການເປັບຊີມານີ້? ແມ່ນບໍ່? ສາຍາອີ່ຫຍັງ? ສາຍາຝົນຮູ້ບໍ່ແມ່ນຫຍັງ? ນ້ຳຝົນຄິວທອງວ່າຊັ້ນ. ໂອ້ຍ ຄິດຈັ່ງໃດກັບສາຍານີ້ຝົນ? ກະເຂົາບໍ່ເອີ້ນວ່າຄິວທອງ ເຂົາເອີ້ນວ່າມີງານມາເລື້ອຍໆ ໂດຍ ແລ້ວກະເນື່ອງຈາກວ່ານ້ຳຝົນກໍເປັນຄົນທີ່ວ່າເປັນນັກສຶກສາຢູ່ ແມ່ນ ກໍເລີຍມີການຈັດສັນເວລາ. ກໍຕ້ອງຂໍຂອບໃຈເນາະ ຄົນທີ່ວ່າຕັ້ງສາຍານີ້ໃຫ້ ແລ້ວກໍຕ້ອງຂໍຂອບໃຈອິນດີ້ເຣຄອດເນາະ ທີ່ວ່າໃຫ້ນ້ຳຝົນໄດ້ມີຜົນງານເພງ ແລ້ວກໍມີງານຄອນເສີດ ມີງານອີເວັນຢູ່ເລື້ອຍໆ. ໂດຍ ມີກໍຢາກຖາມຝົນອີກຄຳຖາມໜຶ່ງ ຄືຝົນຄິດຈັ່ງໃດກັບໂຄງການນີ້ ເປັບຊີຊິງກິ້ງຄອນເທັສນີ້? ໂຄງການນີ້ກໍເປັນໂຄງການທີ່ດີຫຼາຍເນາະ ທີ່ວ່າຕອນແຕ່ກີ້ນ້ຳຝົນກັບໝູ່ນີ້ ແບບວ່າມັກຮ້ອງເພງຢູ່ແລ້ວ ແຕ່ວ່າບໍ່ຮູ້ວ່າຊິໄປປະກວດຢູ່ໃສ. ນີ້ໂຄງການເປັບຊີຊິງກິ້ງຄອນເທັສກໍເປັນໂຄງການໜຶ່ງທີ່ວ່າເປີດໂອກາດໃຫ້ເຮົາເນາະ ໄດ້ ແມ່ນ ກ້າຄິດກ້າສະແດງອອກ ແລ້ວກໍສັງເກດໄດ້ວ່າໄວລຸ້ນລາວເຮົານີ້ມີຄວາມສາມາດ ແລ້ວກໍເກັ່ງຫຼາຍໆເນາະ ແມ່ນ ທີ່ວ່າໄປເຫັນອອດິຊັນທີ່ຜ່ານມາ. ແມ່ນ ສັງເກດຈາກການສະໝັກແຕ່ລະເທື່ອ. ໂດຍ ແລະນີ້ກໍແມ່ນບົດສຳພາດຂອງນ້ຳຝົນກ່ຽວກັບການແຊປະສົບການໃນການເຂົ້າປະກວດເປັບຊີຊິງກິ້ງຄອນເທັສ. ມີຢາກໃຫ້ຝົນຝາກເຊີນຊວນໝູ່ເພື່ອນເຂົ້າມາປະກວດນຳກັນເລີຍ. ໂດຍສຳລັບໝູ່ເພື່ອນທ່ານໃດຢາກໄດ້ປະສົບການໃໝ່ໆ, ບົດຮຽນຕ່າງໆ ແລ້ວກະມິດຕະພາບທີ່ດີໆແບບນີ້ ໃຫ້ສະໝັກກັນເຂົ້າມາຫຼາຍໆເດີ. ໂດຍ ສາມາດສອບຖາມຂໍ້ມູນເພີ່ມເຕີມໄດ້ທີ່ເຟສບຸກເພຈເປັບຊີລາວ ແລະພວກເຮົາກໍຖ້າຢູ່ເດີ. ສຳລັບມື້ນີ້ ມິມີກັບນ້ຳຝົນຂໍໄປລະ. ບາຍບາຍ. ບາຍບາຍ. ອ້າຍອາເລັກເຮັດຫຍັງຢູ່? ຫຼິ້ນເກມ. ໂອ້ຍ ເຊົາຫຼິ້ນເກມແລ້ວ ເກມນະມັນຕົກເທຣນແລ້ວ ອ້າຍອາເລັກ. ເຮັດຫຍັງມານີ້? ແອັບນີ້ເອງພີ່ນະ. ແມ່ນຫຍັງນີ້? ນີ້ແອັບກຳລັງມາແຮງ ກຳລັງອິນເທຣນໃນຕອນນີ້. ເອີ ຄັກເວີຍ ຄືປ່ຽນໜ້າໄດ້ນຳ. ອັນນີ້ນະ ເຂົາເອີ້ນວ່າແອັບສະໂນເນາະ ເຊິ່ງແອັບສະໂນນີ້ກໍມີອີໂມຈິຫຼາຍຢ່າງເນາະ ມີຫຼາຍໜ້າໃຫ້ເຮົາເລືອກເລີຍ. ເຊິ່ງວ່າຖ້າສົມມຸດວ່າເຮົາກົດຈຶ້ງນີ້ນະ ມັນກໍຈະເປັນວິດີໂອ ອ້າຍອາເລັກ. ເອີ ກໍດຽວວ່າໄດ້ແຕ່ຮູບ. ຮູບກໍໄດ້ຄືກັນ. ເອີ ກົດບາດດຽວແລ້ວກໍຈະເປັນຮູບ. ອຸ້ຍ ໂຫຼດກ່ອນ ໂຫຼດກ່ອນ ໂຫຼດກ່ອນ. ເອີ ເດ ເດ ເດ. ອູ້ ຄັກເວີຍເນາະ. ເອົ້າ ຊັ້ນນະ ຜູ້ໃດທີ່ວ່າຢາກໄດ້ແບບວ່າມາຫຼິ້ນແບບພວກເຮົາເນາະ ແອັບສະໂນ ສາມາດດາວໂຫຼດກັນໄດ້ແລ້ວເນາະ. ແລ້ວກໍຖ້າຫາກວ່າຜູ້ໃດທີ່ວ່າດາວໂຫຼດ ກໍຢ່າລືມແບບວ່າແທັກມາໃຫ້ໄອຈີຂອງພວກເຮົາກັນນຳເນາະ ນັ້ນກໍຄືເປັບຊີລາວ ຫຼືວ່າຜູ້ໃດທີ່ວ່າອັບໂຫຼດໃສ່ໄອຈີຂອງຕົວເອງ ຢ່າລືມແຮັຊແທັກມາໄດ້ເນາະ. ແຮັຊແທັກຂອງພວກເຮົາແມ່ນແກ້ງຊ້າທີວີ ຢ່າລືມວ່າແກ້ງຊ້າຂອງພວກເຮົາ ດັບເບິນເອ ເດີເນາະ. ໂດຍ ດາວໂຫຼດມາໂລດ ແລ້ວກໍແທັກມາໂລດເນາະ. ພວກເຮົາແບບວ່າກໍຊິແທັກຄືກັນເນາະ. ສຳລັບຜູ້ໃດທີ່ວ່າຢາກຕິດຕາມກິດຈະກຳຕ່າງໆຂອງພິທີກອນແກ້ງຊ້າຂອງພວກເຮົາ ຢ່າລືມໄອຈີເປັບຊີລາວເດີ. ເອ ຖ່າຍຕໍ່ ເອ ຍັງບໍ່ໄດ້ໄດ້ມື້ກີ້ນະ. ເອີ ເອົາໜ້ານີ້ ເອົາໜ້ານີ້.